ກອງປະຊຸມປຶກສາຫາລືເພື່ອຂໍນະໂຍບາຍພິເສດກ່ຽວກັບໂຄງການພັດທະນາໃຫ້ແກ່ແຂວງຜົ້ງສາລີ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນວັນທີ 2 ພຶດສະພາ 2025 ທີ່ຫ້ອງປະຊຸມຂອງຫ້ອງວ່າການແຂວງ, ໂດຍພາຍໃຕ້ການເປັນປະທານຂອງທ່ານ ວິສອນ ເລົ່າເມົາ ຮອງເຈົ້າແຂວງແຂວງຜົ້ງສາລີ ຜູ້ຊີ້ນຳວຽກງານເສດຖະກິດຂັ້ນແຂວງ, ມີບັນດາທ່ານຄະນະຮັບຜິດຊອບຄະນະສະເພາະກິດ ເພື່ອຂໍນະໂຍບາຍພິເສດກ່ຽວກັບໂຄງການພັດທະນາໃຫ້ແກ່ແຂວງຜົ້ງສາລີຂັ້ນແຂວງ, ຂັ້ນເມືອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ທອງສຸກ ເປົາສຸລີ ຫົວໜ້າພະແນກແຜນການ ແລະ ການລົງທຶນແຂວງ ໄດ້ນຳສະເໜີຂໍ້ມູນເບື້ອງຕົ້ນ ເພື່ອຂໍນະໂຍບາຍພິເສດກ່ຽວກັບໂຄງການພັດທະນາໃຫ້ແກ່ແຂວງຜົ້ງສາລີ, ເຊິ່ງຈຸດປະສົງ ແລະ ເຫດຜົນຄວາມຕ້ອງການຂອງແຂວງໃນການສະເໜີຈັດຕັ້ງປະຕິບັດນະໂຍບາຍພິເສດນັ້ນແມ່ນ ແຂວງຜົ້ງສາລີເປັນແຂວງທີ່ທຸກຍາກ, ເນື້ອທີ່ກວມ 99 ສ່ວນຮ້ອຍເປັນພູດອຍ, ດ້ານພື້ນຖານໂຄງລ່າງຄົມມະນາຄົມຍັງພົບຄວາມຫຍຸ້ງຍາກ, ເສັ້ນທາງທ່ຽວໄດ້ສອງລະດູມີພຽງ 335 ບ້ານ, ກວມ 66.6 ສ່ວນຮ້ອຍຂອງຈຳນວນບ້ານທັງໝົດ. ນ້ຳກິນນ້ຳໃຊ້ຫຼາຍບ້ານຍັງຂາດເຂີນບໍ່ທັນພຽງພໍ, ຄວາມທຸກຍາກຂອງປະຊາຊົນຍັງກວມອັດຕາສ່ວນສູງ, ຂັ້ນບ້ານຍັງກວມ 67.25 ສ່ວນຮ້ອຍ ແລະ ຄອບຄົວຍັງກວມ 55.2 ສ່ວນຮ້ອຍ ແລະ ຫຼາຍບ້ານຍັງບໍ່ທັນມີອາຊີບທີ່ຍືນຍົງ. ເຊິ່ງເປົ້າໝາຍຂອງການພັດທະນາ, ເນື່ອງຈາກແຂວງຜົ້ງສາລີເປັນແຂວງທີ່ທຸກຍາກ, ຖ້າທຽບໃສ່ 17 ແຂວງ, ໜຶ່ງນະຄອນຫຼວງ, ແຂວງຜົ້ງສາລີເປັນແຂວງທີ່ທຸກຍາກກວ່າໝູ່ໃນ ສປປ ລາວ. ຄວາມຕ້ອງການພັດທະນາຍັງຫຼາຍດ້ານບໍ່ສາມາດຕອບສະໜອງໄດ້ ເປັນຕົ້ນ ໂຄງລ່າງພື້ນຖານດ້ານຄົມມະນາຄົມ, ໂຄງລ່າງການສຶກສາ, ສາທາລະນະສຸກ ແລະ ການຈັດສັນອາຊີບຄົງທີ່ໃຫ້ແກ່ປະຊາຊົນ. ລາຍຮັບຂອງແຂວງຖ້າທຽບໃສ່ລາຍຈ່າຍກວມ 20 ສ່ວນຮ້ອຍຂອງລາຍຈ່າຍທັງໝົດ. ນອກຈາກນັ້ນແມ່ນດຸນດ່ຽງຈາກສູນກາງກວມ 80 ສ່ວນຮ້ອຍ ເປັນແຂວງທີ່ຂາດດຸນງົບປະມານສູງ ແລະ ລາຍຮັບຂອງແຂວງທຽບໃສ່ GDP ກວມ 2 ສ່ວນຮ້ອຍ. ອີງໃສ່ສະພາບຄວາມຫຍຸ້ງຍາກດັ່ງກ່າວ, ທາງແຂວງໄດ້ກຳນົດຫົກເປົ້າໝາຍ, ຫົກທາງອອກ ແລະ ເກົ້າແຜນການ ແລະ ເກົ້າແຜນງານ ເພື່ອເປັນທິດສູ້ຊົນເປົ້າໝາຍການພັດທະນາທີ່ໄດ້ກຳນົດໃນມະຕິຄັ້ງທີ 11 ຂອງຄະນະບໍລິຫານງານພັກແຂວງ ແລະ ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 2021 ຫາ 2025 ຂອງແຂວງ. ເຊິ່ງໃນເບື້ອງຕົ້ນ ແຂວງຜົ້ງສາລີໄດ້ກຳນົດ 10 ແຜນງານບຸລິມະສິດ ແລະ 267 ໂຄງການ, ລວມມູນຄ່າທັງໝົດ 7,451 ຕື້ 486 ລ້ານກວ່າກີບ. ໄດ້ກຳນົດແຜນງານການພັດທະນາລວມມີ 10 ແຜນງານການເຊື່ອມໂຍງເຊື່ອມຈອດໄປສູ່ສີ່ທາງອອກ ພາຍໃນ ແລະ ຕ່າງປະເທດ ລວມມີສາມໂຄງການ, ລວມມີມູນຄ່າ 1,918 ຕື້ 885 ລ້ານກວ່າກີບ. ການພັດທະນາໂຄງລ່າງຊົນນະບົດ ແລະ ແກ້ໄຂຄວາມທຸກຍາກ ລວມມີ 249 ໂຄງການ, ມີມູນຄ່າ 5,513 ຕື້ 601 ລ້ານກວ່າກີບ. ສົ່ງເສີມການຜະລິດເປັນສິນຄ້າຕິດພັນກັບການຈັດສັນອາຊີບຄົງທີ່ ລວມມີ 15 ໂຄງການ, ມີມູນຄ່າ 19 ຕື້. ໃນກອງປະຊຸມຜູ້ເຂົ້າຮ່ວມໄດ້ພ້ອມກັນຄົ້ນຄວ້າປະກອບຄຳຄິດຄຳເຫັນໃສ່ຂໍ້ມູນເບື້ອງຕົ້ນ ເພື່ອຂໍນະໂຍບາຍພິເສດກ່ຽວກັບໂຄງການພັດທະນາໃຫ້ແກ່ແຂວງຜົ້ງສາລີຢ່າງກົງໄປກົງມາ, ເປັນຕົ້ນແມ່ນການກຳນົດບັນດາກິດຈະກຳໂຄງການຂອງແຕ່ລະເມືອງ, ແຕ່ລະຂະແໜງການຂັ້ນແຂວງໃຫ້ລະອຽດຈະແຈ້ງ ເພື່ອພ້ອມກັນເອກະພາບ ແລະ ສະເໜີຕໍ່ຄະນະຮັບຜິດຊອບຂັ້ນສູນກາງພິຈາລະນາຮັບຮອງ.